TXID ແມ່ນຫຍັງ? ດຽວມື້ນີ້ຄິມຈະພາທຸກຄົນມາທຳຄວາມເຂົ້າໃຈກ່ຽວກັບຄຳວ່າ TXID ແມ່ນທຸລະກຳຂອງບລັອກເຊນນັ້ນເອງທຸກຄົນ. ເວົ້າງ່າຍໆກໍຄືຈະເປັນເລກທີ່ກະເປົາໃນການໂອນເງິນ, ບໍ່ວ່າຈະເປັນການໂອນຫຼຽນ. ຍົກຕົວຢ່າງຄືໂອນຫຼຽນມາຈາກ Binance ເຂົ້າມາທີ່ XR Trade ຢູ່ໃນຫັ້ນກໍຈະມີເລກທີ່ກະເປົາ. ແລ້ວ TXID ໃຊ້ໄວ້ເພື່ອຫຍັງ? TXID ນີ້ໃຊ້ໄວ້ເພື່ອກວດສອບໃນກໍລະນີທີ່ເຮົາໂອນເງິນຈາກ Binance ມາຫາ XR Trade ຖ້າເງິນຍັງບໍ່ຮອດ ແມ່ນເຮົາສາມາດເອົາ ID ຫຼືວ່າເລກທີ່ກະເປົາມາກວດເຊັກໄດ້. ຖ້າໃນກໍລະນີທີ່ເຮົາໂອນຫຼຽນໄປຂາຍໃນ Binance ແລ້ວ ແຕ່ຫຼຽນຍັງບໍ່ເຂົ້າໃນກະເປົາເງິນ Binance ເຮົາສາມາດເອົາ TXID ໂຕນີ້ໄປແຈ້ງຊັບພອດໄດ້. ໂຕນີ້ເວົ້າງ່າຍໆ ຈະປຽບທຽບໃສ່ກັບການໂອນເງິນ ກໍຈະເປັນບາໂຄດ ຫຼືວ່າຈະເປັນເລກບັນຊີທະນາຄານຂອງເຮົານັ້ນເອງ. ຖ້າຈະສົມທຽບໃສ່ພັດສະດຸໃນການຂົນສົ່ງ ກໍຈະເປັນເລກທີ່ພັດສະດຸທີ່ເຮົາສາມາດໃຊ້ກວດເບິ່ງວ່າພັດສະດຸນີ້ຮອດສາຂາປາຍທາງຫຼືບໍ່, ຫຼືເຮົາສາມາດກວດເບິ່ງວ່າຜູ້ຮັບຜູ້ສົ່ງແມ່ນໃຜ. ສະຫຼຸບງ່າຍໆກໍຄືໃຊ້ເພື່ອກວດສອບການໂອນເງິນ, ຕິດຕາມການເຮັດທຸລະກຳໃນບລັອກເຊນ.